ສະບາຍດີ. ເອົ້າ ສະບາຍດີ. ໂອ້ ລຸກຂຶ້ນຄັກອີ່ຫຼີນີ້ເນາະ. ສະບາຍດີກໍໄດ້ ລຸກຂຶ້ນເອົາແທ້ເອົາວ່າເດ້. ໂອ້ ໄດ້ພຽງເດ້ນີ້ ເບິ່ງ ເບິ່ງ. ປາດໂທ້ ບໍ່ໄດ້ໜ້ອຍໜຶ່ງກໍໄດ້ໜ້ອຍໜຶ່ງ. ໂອ້ ກົບບໍ່ນີ້? ໂອ້ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ປາກໍໄດ້ກົບໄດ້ຂຽດ. ແມ່ນ. ອຸ້ຍ ພີ່ນ້ອງເອີຍ ປູນຳ ປູນຳພ້ອມ. ອໍ ຂຽດ. ເບິ່ງ ໄຜມັນໝົດໄດ້ມື້ຄືນ ໄຜບໍ່ໝົດແຮງໄດ້ ອໍ ໄຜເບິດກ່ອນ. ແມ່ນ ດຽວມື້ນີ້ ປາດ ອຶ່ງກໍມີ ໃຫ້ເພິ່ນໄປເຢືອງ ໂອໂບຕາ. ຊິໄປໄຖນາບໍ່? ຝົນຕົກໃໝ່ເນາະ. ຝົນຕົກໃໝ່ໄປໄຖນາ ເຜົາຖ່ານແລ້ວຊ່ວງນີ້. ໂອ້ ຄັກເນາະ. ໂອ້ ລຸ້ນ 4x4 ບໍ່ໄດ້ຫາ 4 ວິນບໍ່ໄດ້. ດັດແປງ. ບໍ່ມີຄ່າຂີ້ຕົມພີ່ນ້ອງເອີຍ ເພາະວ່າຄົນສຸກ. ອໍ ໂຕ ພີ່ນ້ອງເນາະ ເປີດພາບມາມື້ນີ້ມືດຕຶດຕື້ເລີຍເນາະ ມືດແຕ່ເຊົ້າພີ່ນ້ອງເອີຍ ມື້ນີ້ ປາດໂຕ ເພາະວ່າມື້ຄືນນີ້ຝົນຕົກພີ່ນ້ອງເນາະ. ໂອ້ໂຕ ຈົນແຈ້ງເລີຍວ່າຊັ້ນຊະ. ໂອ້ ນ້ຳອັ່ງນ້ຳແອ່ງບາດນີ້ພີ່ນ້ອງເນາະ ຜູ້ ທັງໜອງນ້ຳ ດຽວບ່າວນ້ອຍຊິຊູມເບິ່ງ ຜູ້ ເກືອບເຕັມເລີຍເນາະ ເພາະວ່າແຕ່ເກົ່າບໍ່ໄດ້ມີນ້ຳຫຼາຍພີ່ນ້ອງເອີຍເນາະ. ອໍ ເອົ້າ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ມາພົບມາພໍ້ນຳກັນຕອນເຊົ້າພີ່ນ້ອງເອີຍ ເຂົ້າມາຫາທາງອ້າຍແກ້ວ ນ້ອງອາເບີຍຄືເກົ່າຄືເດີມເນາະພີ່ນ້ອງເນາະ. ຫຼັງຈາກມື້ຄືນນີ້ເພິ່ນໄປໃສ່ມອງ ກໍຊິມາຖາມເພິ່ນເນາະວ່າເພິ່ນໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ ກໍຊິມາອັບເດດເພິ່ນຕອນເຊົ້ານີ້ແຫຼະ ເພິ່ນຫາຢູ່ຫາກິນໄດ້ບໍ່ເນາະພີ່ນ້ອງເນາະ. ບ່າວນ້ອຍກໍຢາກມາລຸ້ນນຳເພິ່ນເນາະພີ່ນ້ອງ ເພາະວ່າເພິ່ນເປັນຄົນຂະຫຍັນພີ່ນ້ອງເອີຍ. ບ່າວນ້ອຍກໍຢາກແບບວ່າມັກໃນຕົວເພິ່ນເນາະພີ່ນ້ອງ ແບບວ່າຢາກມາຫາເພິ່ນຫັ້ນແຫຼະ ຢາກມາເບິ່ງວ່າເພິ່ນໄດ້ໝານບໍ່ ຫຼືວ່າຈັ່ງໃດເນາະ. ໄປຊະພີ່ນ້ອງ ບໍ່ລະຢ່າຫ່າງ ເຂົ້າໄປຫາທາງຄອບຄົວເພິ່ນກັນເລີຍພີ່ນ້ອງເນາະ. ໂອ້ ຊ່າງອັນນີ້ ປາດໂຕ ບໍ່ຍາກຂຸດບາດນີ້ ຂຸດເອງເລີຍ. ແມ່ນ ນ້ຳໄຫຼມາແທ້ ໂອ້ ອອກກ່ອນ ນ້ຳມັນຊອກງ່າຍແຫຼະ. ໂຕ ເອົາ ສະບາຍດີເດີ. ໂອ້ ໂຕ ໜຶ້ງເຂົ້າ ສະບາຍດີ ສະບາຍດີ. ໂອ້ ກຳລັງໜຶ້ງເຂົ້າພີ່ນ້ອງ ຕື່ນເຊົ້າມາກໍເລີຍ. ອໍ ນ້ຳແຮງອີ່ຫຼີນີ້ເນາະ ຜູ້ ໄຫຼເຊາະໂກນເບິດເລີຍ. ນ້ຳແຮງ ຝົນຕົກແຮງເດ້ມື້ຄືນນີ້. ໂອ້ ໂຕ ຈົນ ເປັນຈັ່ງໃດ ບໍ່ໄດ້ຮົ່ວບໍ່? ຮົ່ວຫັ້ນແຫຼະ ຮົ່ວໃນຕາມສັງກະສີເຂົາຕອກຫາ. ແມ່ນບໍ່? ຮົ່ວໝົດເລີຍ. ໂອ້ ເຮັດຈັ່ງໃດ ຝົນຕົກກໍພາກັນນັ່ງຢູ່ມື້ຄືນນີ້. ບັດນີ້ລົມພັດເຂົ້າມາອີກກໍແຮງໆເນາະ ລົມເນາະ. ຊິອັນ ບໍ່ປຽກຈັ່ງໃດ. ໂອເຄ ໂອເຄ ເປັນຈັ່ງໃດອ້າຍແກ້ວ ໝານບໍ່ໄປໃສ່ມອງ? ໂອ້ຍ ເພິ່ນໄປເອົາແຕ່ມື້ຄືນນີ້ ຢ້ານນ້ຳຖືໄປ. ອໍ ຢ້ານນ້ຳພັດໄປ. ແມ່ນ ຢ້ານຂາດຕອນຝົນຕົກແຮງໆນະເນາະ. ໂອ້ ຟ້າດັງແຮງໆນະ. ໂອ້ ໂອ້ ໂດຍ ໂດຍ ເອີ້ນບໍ່ໃຫ້ໄປກໍໄປ. ຄືຊິບໍ່ຖືແລ້ວລະ ນ້ຳມັນນັ້ນຫຼາຍໂພດເນາະ. ແມ່ນ ນ້ຳມັນໃຫຍ່ໂພດ. ແລ້ວກໍເພິ່ນກໍຈັບຂຽດຈັບອີ່ຫຍັງມາ. ອໍ ຈັບຂຽດບໍ່? ເອົາ ສະບາຍດີ ເອົາ ສະບາຍດີ ເອົ້າ ສະບາຍດີ. ໂອ້ ລຸກຂຶ້ນຄັກອີ່ຫຼີນີ້ເນາະ. ສະບາຍດີກໍໄດ້ ລຸກຂຶ້ນເອົາແທ້ເອົາວ່າເດ້. ໂອ້ ໄດ້ພຽງເດ້ນີ້ ເບິ່ງ ເບິ່ງ. ປາດໂທ້ ບໍ່ໄດ້ໜ້ອຍໜຶ່ງກໍໄດ້ໜ້ອຍໜຶ່ງ. ໂອ້ ກົບບໍ່ນີ້? ໂອ້ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ປາກໍໄດ້ກົບໄດ້ຂຽດ. ແມ່ນ. ອຸ້ຍ ພີ່ນ້ອງເອີຍ ປູນຳ ປູນຳພ້ອມ. ອໍ ຂຽດ. ເບິ່ງ ໄຜມັນໝົດໄດ້ມື້ຄືນ ໄຜບໍ່ໝົດແຮງໄດ້ ອໍ ໄຜເບິດກ່ອນ. ແມ່ນ ດຽວມື້ນີ້ ປາດໂຕ ອຶ່ງກໍມີ. ໃຫ້ເພິ່ນໄປເຢືອງມື້ແລງເນາະ ແຮງອອກເດ້. ແມ່ນບໍ່? ແມ່ນ ມື້ແລງແຮງຫຼາຍ. ໂອ້ຍ ອັນນີ້ຝົນຕົກໃກ້ຊິແຈ້ງເດ້. ຊິເປັນຕາໄປແທ້ຊະ. ດຽວບ່າວນ້ອຍກໍໄປຊື້ໄຟໄປສາກກ້ານອຶ່ງບໍ່ມື້ແລງ ກ້ານຂຽດມື້ແລງ. ຈັບຢູ່ພຸ້ນເດ້ ມື້ແລງໄປຈັບຢູ່ ອັນນັ້ນນະ ໄດ້ຫຼາຍ. ມື້ແລງໃຫ້ເພິ່ນໄປຈັບໃຫ້ ໄປຂໍສາກນຳເຂົາມື້ນີ້. ໂອ້ຍ ໄປກັບອ້າຍແກ້ວເປັນຫຍັງຊະມື້ແລງນີ້ເນາະ ພີ່ນ້ອງເນາະ. ຊິລອງເບິ່ງ ບາດ ຈັກຊິໄດ້ໄປຫຼືບໍ່ ເວົ້າຫຼິ້ນເວົ້າຫົວ ພີ່ນ້ອງ. ຢາກໄປຢູ່ ແຕ່ວ່າຈັກຊິເປັນຈັ່ງໃດ ໄປວ່າຫຼົງປ່າຫຼົງດົງ ຊອດ ຈັກຊິຊອດແຈ້ໄດ້ບໍ່ຮູ້ ກໍຊິບໍ່ຫຼົງດອກເນາະ. ມັນເຄີຍໄປ ເຄີຍໄປແລ້ວເຈົ້າ. ມື້ຄືນນີ້ມັນກໍຍັງໄປກາງຄືນຜູ້ດຽວ. ໂອ້ ຄືນນີ້ເພິ່ນໄປຜູ້ດຽວ ພີ່ນ້ອງເອີຍ ທາງອ້າຍແກ້ວ. ມັນເສຍດາຍມອງ ມັນໄປຮຸບມອງ. ແມ່ນແຫຼະ ເສຍດາຍມອງໄດ້ແບບວ່າອັນນັ້ນເນາະ ເສຍດາຍເຄື່ອງໃຊ້. ໄມ່ໃຊ່ລະເປັດ. ອັນເດ້ ເດ້ ເດ້ ຂ້າງນອກ. ໂອ້ ເພິ່ນດີໃຈເພິ່ນເນາະ ເພິ່ນດີໃຈແຮງ ຝົນຕົກ ເພິ່ນວ່າເປັດໄກ່ຫາກິນແມງໄມ້ແມງຕອກ. ເພາະວ່າແຕ່ເປັດໄກ່ລະດີໃຈ ຄົນກໍດີໃຈໄດ້ອາຫານ ໄປຫາກ້ານກົບກ້ານຂຽດ ພີ່ນ້ອງເອີຍ. ອອກແລ້ວເຫັດບາດນີ້ ເຫັດປວກ ຈັ່ງຊິກິນ. ທັງຮ້ອນທັງຝົນຕົກ ບັດນີ້ອອກແລ້ວເນາະ. ແມ່ນ ຍັງວ່າຜັກອີ່ຕູກໍບໍ່ທັນໄດ້ຫວ່ານນີ້ ຊິວ່າອັນຊິອັນນັ້ນຈັກໜ້ອຍນີ້ແຫຼະນີ້. ຮະ ເຮັດດີໆເດີ ຢ່ານ້ຳໄຫຼຖັງໄປ. ນີ້ເດ້ ຂຶ້ນມາເຮັດຂ້າງບົນນີ້ແຫຼະ. ຄົນນ້ອຍຍັງບໍ່ຕື່ນ? ຍັງ. ເບິ່ງເປັດນີ້ນະ ເບິ່ງມັນວິ່ງຫຼິ້ນນ້ຳ. ອໍ ເປັດຫຼິ້ນນ້ຳ ດີໃຈພຸ້ນ. ເພິ່ນດີໃຈເນາະ ເປັດຫຼິ້ນນ້ຳ ຕອກແດງ ຕອກແດງ ຕອກແດງ. ແມ່ ແມ່ເປັດຫຼິ້ນນ້ຳ ມັນຕົກ. ມັນຕົກ. ອັນນີ້ດີໃຈເຮົາ. ທາງເຮົານີ້ ສະບາຍດີອ້າຍແກ້ວ ສະບາຍດີ. ໂດຍ ໂດຍ. ບໍ່ຢ້ານຄືກັນ. ສະບາຍດີ. ໂດຍ ສະບາຍດີເດີ ທັງບ່າວຍາ ແລ້ວກໍສະບາຍດີທັງບ່າວຫຼ້າພ້ອມ. ວ່າຢ້ານບໍ່ຢ້ານ ແຕ່ບັດນີ້ມັນເສຍດາຍຂອງ ເປັນໃດ? ຂອງແພງເນາະ. ເສຍດາຍຂອງແພງກໍເລີຍວ່າລຸກໄປເລີຍບໍ່ມື້ຄືນ? ໄປແລ້ວ ໄປຕອນນັ້ນນະ ໄປເອົາ. ຈັກໂມງເດ້ມື້ຄືນນີ້ເນາະ ເພິ່ນໄປ? 2 ໂມງ 3 ໂມງນີ້ແຫຼະ. ໂອ້ ຕອນຜາດັງ ຜາດັງ ຜາດັງເນາະ ມັນຕົກໃໝ່ຕຳອິດຫັ້ນເດ້. ແມ່ນໆໆ ຜາດັງຕຶມຕຳຕຶມຕຳ ພີ່ນ້ອງເອີຍ. ປ້າ ລົດໄຖໄປແກ່ຫຍັງຫຳ ມານັ່ງແກ່ຖ່ານບໍ່ລູກ? ຄູບູຕ້າໄປ ຝົນຕົກໃໝ່ ເຂົາຊິອອກໄຮ່ອອກນາເດ້ ໄຖນາ. ອໍ ເຂົາຊິໄປໄຖນາໄດ້ນະພີ່ນ້ອງ. ຄູບູຕ້າມັນກໍເລີຍຊິໄປໄຖນາເດ້. ໂອ້ ຫຼັງຝົນຕົກໃໝ່ພີ່ນ້ອງເອີຍ. ຄູບູຕ້າ ຊິໄປໄຖນາບໍ່? ຝົນຕົກໃໝ່ເນາະ. ຝົນຕົກໃໝ່ໄປໄຖນາ ໄຖນາ ເຜົາຖ່ານອີກເນາະ. ເຜົາຖ່ານແລ້ວຊ່ວງນີ້. ໂອ້ ຄັກເນາະ. ໂອ້ ລຸ້ນ 4x4 ບໍ່ໄດ້ຫາ ໂຟວິນບໍ່ໄດ້. ດັດແປງ. ອໍ ບໍ່ມີຄ່າຂີ້ຕົມພີ່ນ້ອງເອີຍ ເພາະວ່າຄົນສຸກ ລຸ້ນໂຟວິນເດ້. ເປັດໜ້ອຍນີ້ສະບາຍເນາະອ້າຍເນາະ. ເວົ້າຫຍອກເວົ້າຫົວເພິ່ນເນາະ. ກິນເຂົ້າກິນນ້ຳແລ້ວບັດນີ້ເນາະ ທາງໄກ່. ເຫັນເດັກນ້ອຍອອກໄຮ່ອອກນາເນາະ ຢູ່ອີຫຍັງ. ມື້ແລງຊິໄປຈັບເອົາໄກ່ຕົວນັ້ນແຫຼະ. ເປັນຫຍັງໄກ່ຕົວນັ້ນເປັນຫຍັງ? ແລ້ວມັນນອນໃນຕົ້ນໄມ້ຕົວນີ້ນະ. ອໍ ນອນຕົ້ນໄມ້ບໍ່? ແມ່ນ. ເອີ ເຫັນ ບໍ່ ຍາມປ້ອມມັນຍໍຄອຍ. ໃຫ້ມັນຍາມປ້ອມຊະ ມັນພໍໄດ້ອັນເຕືອນໄຟ. ມັນຫຼຽວ ນອນສູງ. ສະແດງວ່າມື້ຄືນນີ້ຝົນເນາະ ຝົນກະໜ່ຳ. ນ້ຳກະໄຫຼເຂົ້ານັ້ນນີ້ເນາະ ເບິ່ງນີ້ ແຖບນັ້ນມັນເຊາະໄປໝົດແລ້ວນະ. ໂອ້ ເບິ່ງຕາໜ່າງນະ. ເຮົາຊິເຮັດຈັ່ງໃດຕໍ່ໄປ ວາງແຜນ? ໂອ້ ມັນກໍໄຫຼລັດນີ້ໄດ໋ນີ້. ແມ່ນ ມັນໄປເຊາະຢູ່ໄປທາງນ້ຳ ມັນເຂົ້າເນາະ. ແຕ່ວ່າຊິເດີ ໄອ້ແກ້ວ ໂດຍ ອັນຊິບອກແຜນໃຫ້ເດີ. ອ່ະເນາະພີ່ນ້ອງ ກະມື້ຄືນນີ້ກະຝົນຕົກແຮງພໍສົມຄວນໜ້ອຍເນາະ. ໂດຍ ນ້ຳມັນກະໄຫຼ ຄືນ້ຳໄຫຼເຂົ້າແຮງ ມີແຕ່ວ່າມາຫາແກ້ວິທີກັນເນາະ. ໂດຍ ມາຫາເອົາວິທີແກ້ກ່ອນ ວ່າຊິເອົາຈັ່ງໃດຈັ່ງໃດເນາະ. ໂດຍ ແລ້ວກະຊິໄປປຶກສາທີມງານໃໝ່ ແລ້ວກະຕອນນີ້ກະຊິມາເວົ້າ ເຈລະຈາທາງອ້າຍແກ້ວເພິ່ນກ່ອນພີ່ນ້ອງເນາະ. ຄືເນາະ ນີ້ແຫຼະ ຂຸດຂ້າງໆເນາະ ເອົາມັນນູນໆຂຶ້ນໜ້ອຍໜຶ່ງ ບໍ່ໃຫ້ນ້ຳມັນໄຫຼ ແລ້ວພຸ້ມ ຕົວພຸ້ນພ້ອມ. ແມ່ນ ຂຸດໃຫ້ນ້ຳມັນອອກ ຫຼືເຮົາເຮັດຮ່ອງນັ້ນນະ ຫົນທາງໃຫ້ນ້ຳໄຫຼໄປພຸ້ນແລ້ວ. ແມ່ນ ຄັນໃຈແທ້ຫາຢາກໄດ້ດິນ ເພາະວ່າມັນ ຕອນນີ້ມັນຊາຍເກີນໄປແລ້ວ ດິນ ເພາະວ່າໄປຖົມໃນຮ່ອງນະເດ້. ແມ່ນ ໄປໆ ຍ່າງມາພີ້ ຖ້າວ່າມີໄດ້ດິນນະ ຢາກຖົມຮ່ອງ ອ້າຍແກ້ວເອີຍ. ແມ່ນ ນີ້ຖົມພ້ອມຊິໄຫຼລົງ. ນີ້ເບິ່ງທາງນ້ອງບອຍ ມັນເປັນຂຸມ ເຫັນບໍ່ ເປັນຮ່ອງເລີຍນະ. ອັນນັ້ນ ອັນຈັ່ງຊີ້ ຖ້າເນາະ ພີ່ນ້ອງເອີຍ ຢາກສະເໜີເນາະ ພີ່ນ້ອງວ່າຢາກເອົາຈົກຂຸດໃສ່ກະເປົາ ຫາມໃສ່ເນາະ ຫາມມັນ ນັ້ນນີ້ ນີ້ ຕານຫັ້ນເປັນຄູ ແລ້ວກໍຖົມໃນນີ້ເປັນນູໜ້ອຍໜຶ່ງ ບາດນີ້ລະຂຸດທາງພຸ້ນ ບາດນີ້ ຂຸດລົງໄປພຸ້ນ ແລ້ວນ້ຳມັນຊິໄປພຸ້ນ ບາດນີ້ ບໍ່ໃຫ້ນ້ຳມາພີ້ນະອ້າຍ. ແມ່ນ ມີແຕ່ວ່າເອົາຫຼັກຮົ້ວນີ້ຖອນອອກໃໝ່ເນາະ. ແມ່ນ ເອົາຕົວນີ້ຂຶ້ນມາປຶບ ແລ້ວຖົມດິນໃນນີ້. ແມ່ນ ນີ້ໆ ເອົານີ້ໆ ຂຸດເອົາໃກ້ໆນີ້ ນີ້ໆ ຂຸດໃສ່ກະເປົາ ພາກັນມາຫາມໃສ່ນີ້ ພວກມັນບົດເນາະ. ໂດຍ ດຽວຊິຂຸດກົ້ນອອກ ແລ້ວກະຖົມໆໆໆ ໃຫ້ມັນຄູນຂຶ້ນ ຄູນຂຶ້ນໜ້ອຍໜຶ່ງ ທ່ານກໍຄູນຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ. ມັນຊິໄຫຼໃນນີ້ແຫຼະມື້ຄືນ. ມັນຊິໄຫຼນີ້ປຶບ ມັນຊິເຂົ້າພຸ້ນ. ແລ້ວບັດນີ້ນ້ຳຊິໃຫ້ມັນໄຫຼໄປພຸ້ນ. ແມ່ນ ລົງໄປພຸ້ນບໍ່ ຫຼືວ່າຈັ່ງໃດ? ແຕ່ນີ້ຄືວ່າລາວຊິເຮັດສູງໆແລ້ວນະ ບໍ່ ມື້ຄືນນີ້ ນີ້ນ້ຳໄຫຼນະ. ແມ່ນໆໆ ຝົນຕົກໃສ່ນີ້ເນາະ ນັ້ນນະ ນັ້ນນີ້ມັນຕ່ຳນະ. ມັນກໍຊິໄຫຼເຂົ້າພຸ້ນ. ແມ່ນ ເພາະວ່ານ້ຳມັນຈະໄຫຼເຂົ້າພີ້ ເຂົ້າເຮືອນເບິດພີ່ນ້ອງເນາະ. ໂດຍ ມີແຕ່ເອົາມັນນູນຂຶ້ນທາງໜ້າ ນູນເບິດເລີຍ ນູນໆໆໆເບິດເລີຍເນາະ. ໂດຍ ແລ້ວໃຫ້ນ້ຳມັນໄຫຼໄປພຸ້ນບາດນີ້ ນ້ຳໃຫ້ມັນໄຫຼອອກພຸ້ນ ແລ້ວກໍ ຫຼືວ່າມັນໄຫຼອອກພີ້ກໍໄດ້. ໂດຍ ຖ້າສ່ວນຫຼາຍມັນຈະເປັນນູນທາງນີ້ ມັນຢາກເປັນຂໍ້ຢູ່ທາງກາງນີ້. ແມ່ນ ໃຫ້ນ້ຳມັນໄຫຼອອກພຸ້ນເນາະ. ວ້າວ ທາງພຸ້ນກໍຂຸດຮ່ອງນະ ໃຫ້ຖົມໆເລີຍຕົວນີ້. ບໍ່ ນ້ຳມັນກໍຄືເກົ່າລະ ມັນໄຫຼລົງພີ້ ມັນຊິມາພີ້ອີກ ມັນຊິມາພີ້. ມັນບໍ່ ມັນເປັນຈັ່ງຊີ້ດິນນະ ດິນນະມັນເປັນຮ່ອງທາງກາງ ທາງນັ້ນກໍນູນ. ແມ່ນ ທາງນີ້ກໍນູນຫັ້ນນະ ມັນເປັນຈັ່ງຊັ້ນ ມັນກໍຄ່ອຍລົງມາພີ້ນະ. ນັ້ນແຫຼະ ລົດຂ້ອຍມາພີ້ເນາະ. ໂດຍ. ດຽວໄປປຶກສາທີມງານອີກ ພີ່ນ້ອງເອີຍ ວ່າຊິເອົາຈັ່ງໃດ ຊິຄູນທາງໜ້າເລີຍບໍ່ ໃຫ້ມັນເຕັມເລີຍ ໃຫ້ມັນໄຫຼໄປພຸ້ນ. ແມ່ນ. ໃນໃຈໃຫ້ຢາກໄດ້ລົດຟອດໄປເຖີຍ ໃຫ້ມັນໄຫຼລົງຮ່ອງພຸ້ນ. ໂດຍ. ເຖີຍໃຫ້ມັນຄ່ອຍລົງໄປພຸ້ນເນາະ ພີ່ນ້ອງ ກະມາເບິ່ງວິທີການນຳກັນເນາະ ພີ່ນ້ອງ ແກ້ໄຂແບບໃດ ເພາະວ່າມັນເປັນຮ່ອງຢູ່ທາງກາງເດ້ ປັບມັນຍາກໆເນາະ ຍາກໜ້ອຍໜຶ່ງ. ຖ້າວ່າຊິເອົາແບບຊີ້ກະເອົາ ຖ້າວ່າຊິຄູນມາໃນພີ້ ຄູນໄປ ແລ້ວກະຂຸດຮ່ອງໄປພຸ້ນ ບາດນີ້ຂຸດໃຫ້ນ້ຳໄຫຼໄປພຸ້ນ ປະມານນັ້ນ ຖ້າວ່າຊິໄດ້ກະໄດ້ເນາະ. ລອງເບິ່ງ ລອງເບິ່ງ ຫາວິທີໄປປຶກສາກັນເບິ່ງ ເອົາວິທີແບບໃໝ່ອີກແດ່. ໂດຍ. ຫຼາຍວິທີເນາະ ພີ່ນ້ອງເນາະ. ບໍ່ໄຫວເດ້ ຝົນຕົກມັນຊິໄຫຼເຂົ້າ. ແມ່ນລະ ມັນຊິເປັນນ້ຳນັ້ນຫັ້ນນະ. ມັນເປັນນ້ຳຢູ່ຫັ້ນເນາະ ທາງພຸ້ນມັນສູງເດ້ ທາງນັ້ນນະ ບ່ອນເຮັດກິນນະ. ກະເລີຍນ້ຳບໍ່ໄຫຼເຂົ້າ ມັນໄຫຼພີ້ ມັນຊິຕົກໄປພຸ້ນນະ. ບໍ່ ປົກກະຕິນີ້ ປົກກະຕິນີ້ດິນນີ້ຕ້ອງຄູນສູງກວ່ານີ້ເດ້. ແມ່ນ. ເພາະວ່າ ບັດນີ້ເຮົາໄປເຮັດຄອຍທາງນີ້ກ່ອນ. ແມ່ນ ມັນຄອຍຢູ່ນີ້ ກໍນັ້ນແຫຼະ ນ້ຳກໍຊິໄຫຼໄປພຸ້ນເນາະ. ປົກກະຕິເຮົາເຮັດຖົມດິນຕະບິດນະ ຖົມດິນຕະບິດຕະບໍ່ ຕ້ອງໃຫ້ມັນສູງກວ່າຫົນທາງເດ້. ນິດໜຶ່ງ. ດິນຢູ່ໃສກະຢ່າ ໃຫ້ມັນຕ້ອງສູງກວ່າໜ້າທາງ ບໍ່ໃຫ້ມັນຄອຍ ມັນພຽງກັນກັບທາງ ແລ້ວນ້ຳມັນຈະລວດ. ນີ້ແຫຼະນີ້ ນ້ຳມັນໄຫຼໄປພີ້ ປະມານນີ້ ພີ່ນ້ອງ. ຢູ່ພຸ້ນກະສູງ ຢູ່ພຸ້ນກະສູງ ແຕ່ພຸ້ນກະສູງ ຢູ່ພຸ້ນກະສູງອີກ. ອໍ ນະ ມີແຕ່ສູງ ນ້ຳ ມີແຕ່ສູງກັບສູງ ມາແຕ່ພຸ້ນເນາະ ຊິໄຫຼເຂົ້ານີ້ ຮຽບຮ້ອຍເບິດ. ນີ້ ນີ້ຂອງໜໍ່ບອຍມັນກະວິດແລ້ວບັດນີ້. ໂຕນີ້ມັນສູງຢູ່ແລ້ວ. ບັດນີ້ນ້ຳກໍຊິໄຫຼເຂົ້າຮ່ອງໂຕນີ້ ໄປນີ້ ມັນກະຊິຫ້ຽນໄປນຳກັນແຫຼະນີ້ ເບິດນຳກັນເລີຍແຫຼະ ຂີ້ດິນນີ້ມັນຊິເຊາະໄປເບິດເລີຍ. ແມ່ນ. ມີແຕ່ຫາວິທີແກ້ໄຂນຳກັນພີ່ນ້ອງເນາະ. ໂດຍ. ຖືກຝົນມາແຮງນີ້ກະເຕັກແລ້ວນີ້ ຈຳຊິໄປເບິດເລີຍເດ້ ຂີ້ດິນ. ອໍ ເນາະ ລົດຟອດເພິ່ນບໍ່ມາບໍ່ຊ່ວງນີ້ເນາະ ໃຫ້ເພິ່ນດຸດໆ ຄ້ຳໆໆໆ ຂຶ້ນໄວ້ ດຸດເຖີຍລົງມານີ້ເນາະ. ເຮັດຈັ່ງໃດເດ້ເນາະ ລົງໄປນີ້ເປັນຮ່ອງເປັນນ້ຳເລີຍ. ຫຼືວ່າເບິ່ງເດີ ມັນເຊາະຄືເກົ່າເນາະ ບໍ່ໄດ້ ບໍ່ໄດ້. ໄປປຶກສາກັນນຳຫຼັງພີ່ນ້ອງເອີຍເນາະ ວ່າຊິເອົາຈັ່ງໃດພີ່ນ້ອງເອີຍ. ຄອມເມັນມາເບິ່ງເນາະພີ່ນ້ອງ ວ່າຊິແກ້ໄຂແບບໃດແບບໃດ ຈັ່ງຊິຕົກວ່າຊັ້ນຊະເນາະ. ກະຊິມີຫຼາຍວິທີຢູ່ພີ່ນ້ອງເອີຍເນາະ. ພິຈາລະນາກັນເບິ່ງພີ່ນ້ອງເນາະ ແລ້ວບ່າວນ້ອຍກໍຊິອັບເດດໃໝ່ອີກຄັ້ງພີ່ນ້ອງ ວ່າເຮັດຈັ່ງໃດຈັ່ງໃດເນາະ. ມື້ແລງຊິໄປໃສອີກບໍ່ ມອງນີ້ ຮະ? ເບິ່ງກ່ອນ ເບິ່ງກ່ອນເນາະ ເບິ່ງນ້ຳມັນຫຼາຍເນາະ. ນ້ຳນີ້ເຕັມຫ້ວຍເລີຍບໍ່? ແມ່ນ. ອໍ ຄືວ່າມັນຕົກແຮງອີ່ຫຼີເນາະ. ມັນຕົກແຮງເດ້ ນ້ຳມັນກໍຊິໄຫຼໄປນຳກັນ. ມັນໂຮມໆໄວ້. ໂອເຄ ໂອເຄ. ແຕ່ເບິ່ງ ໃຫ້ຖ້າແດດເຮົາຊິໄປໃສ ໃຫ້ຖ້າອຶມຄຶມ. ບໍ່ກ້າກັນເນາະຜູ້. ແມ່ນ. ບໍ່ໄປ ບໍ່ໄປຈັ່ງໃດ ມັນຍາມຕົກກາງຄືນນະເຮົາ. ບັດນີ້ຕອນແລງນີ້ມັນຊິອອກອີກບໍ່ ກົບຂຽດນີ້? ອອກ ອອກຄືເກົ່າເນາະ. ໂດຍ. ອໍ ກ້ານແຖວໃດມື້ຄືນນີ້? ໄປນີ້ລະ ແຖວນີ້ລະ ໃກ້ໆນີ້. ແມ່ນ. ບໍ່ໄດ້ໄປໄກເນາະພີ່ນ້ອງເອີຍ. ໂດຍ. ມີເຊີຍກົບຂຽດ. ມີ ກະໃສ່ ບໍ່ໄດ້ໄປທົ່ງນາ ຖ້າໄປທົ່ງນາອາດຊິໄດ້ຫຼາຍແລ້ວວະ. ໂອ້ ພີ່ນ້ອງເອີຍ ແມ່ນ ຂະໜາດລາວໄປແທ້ໃກ້ໆນີ້ເນາະ. ໂດຍ. ນີ້ຢູ່ໃນບ່ອນຈົກດິນນີ້ເນາະ. ແມ່ນ ນີ້ລະໄປຈັບ. ມາແຕ່ກູ້ມອງລະກ້ານບໍ່ ຫຼືວ່າກ້ານເລາະໄປ ຫຼືຈັ່ງໃດ? ມາແຕ່ກູ້ມອງ. ບໍ່ ມາ ໄປເອົາໝົງໃສ່ກ່ອນ. ອໍ ໂດຍ ກໍເລີຍໄປເນາະ. ໂດຍ. ເອົາ ໄດ້ອາຫານອີກຄັ້ງພີ່ນ້ອງ ເຂົາໄປຂາຍນະກໍໄດ້ເຕີບ ແຕ່ວ່າບໍ່ຂາຍ ເອົາໄວ້ກິນເນາະ. ໂດຍ. ໄດ້ພໍສ່ຳກິນ. ໂດຍ. ຄືວ່າຫຼາຍເຕີບແຫຼະ ສ່ຳນັ້ນກໍໄດ້ ພໍໄດ້ຂອງໜຶ່ງ ບໍ່ໄດ້ເຄິ່ງຂອງ ບໍ່ໄດ້ອັນນັ້ນກໍໄດ້. ໂດຍ. ພໍໄດ້ກິນ. ແມ່ນ ຕອນເຊົ້າ ພໍໄດ້ກິນ. ຊິເຮັດໄດ້ກິນອັນນະ ແກງບໍ່? ຕົ້ມ ຕົ້ມ ຕົ້ມກົບຫຼືຕົ້ມຂຽດ? ຕົ້ມເບິດ ຕົ້ມຂຽດ ຕົ້ມຂຽດເນາະ. ກົບນີ້ເຮັດໄດ້ ກົບນີ້ ຍັງບໍ່ຮູ້. ເຂົາມີກະເພົາ ຜັດກະເພົາແຊບເດ້ອ້າຍ. ແມ່ນ. ເຈົ້າມັກຢູ່ບໍ່ກະເພົາ? ມັກ ແຕ່ມີບໍ່ໃນຕະຫຼາດ? ຈັ່ງວ່າເນາະ ລືມເບິ່ງມື້ຄືນນີ້. ແມ່ນ. ລືມເບິ່ງມື້ຄືນ ວານກໍມາເບິ່ງວານນີ້ຄັກຢູ່ດອກ. ແມ່ນ ປູກໄວ້. ເອົ້າ ກໍມີແຕ່ວ່າຖ້າເບິ່ງລໍກິນເຂົ້າກິນນ້ຳແລ້ວ ຕົກລົງກັນຈັ່ງໃດເນາະ ມາແກ້ໄຂກັນນີ້ແຫຼະພີ່ນ້ອງເນາະ. ໂດຍ. ໂດຍ ໄປຊະ ໃຫ້ອ້າຍໄປ ສ່ວນໜ້າສາຍຕາກິນເຂົ້າກິນນ້ຳໄປ. ນີ້ແຫຼະເນາະພີ່ນ້ອງ ກໍຄືນີ້ແຫຼະ ເຂົ້າມາຫາທາງຄອບຄົວເພິ່ນເນາະ ມາອັບເດດເລື່ອງລາວຫັ້ນແຫຼະ ຕອນເຊົ້າ ມາເບິ່ງວ່າເພິ່ນຫາກິນໝານສ່ຳໃດສ່ຳໃດເນາະພີ່ນ້ອງເນາະ. ແຕ່ ຕ່ລະມື້ລະວັນລາວກະດຸຢູ່ພີ່ນ້ອງເນາະ ແຕ່ວ່າເຈີບັນຫາພີ່ນ້ອງເນາະ ຝົນຕົກ ຝົນຕົກແຮງໜັກ ຝົນຕົກໜັກພີ່ນ້ອງເນາະ ກໍເລີຍເຮັດໃຫ້ທາງຂີ້ດິນນີ້ສົມດຸນເນາະພີ່ນ້ອງເນາະ ມັນເຈື່ອນມັນເພ ເພາະວ່າໜ້າລະດັບດິນນີ້ມັນບໍ່ໄດ້ເນາະພີ່ນ້ອງ ເພາະວ່າມັນຄ້ອຍທາງນີ້ເດ້ເນາະ ຖ້າວ່າເຮົາຄູນຂຶ້ນມັນສູງກວ່າຫົນທາງອາດຊິໄດ້ພີ່ນ້ອງເນາະ ມັນກໍຈະໄປທາງ ມັນຈະໄປອອກຂ້າງ ແຕ່ວ່າອັນນີ້ມັນລວດລົງໄປພຸ້ນເນາະ ແຕ່ກະບໍ່ເປັນຫຍັງເນາະພີ່ນ້ອງ ດຽວແກ້ໄຂນຳກັນພີ່ນ້ອງເນາະ ກະທຸກຢ່າງກໍຕ້ອງມີທາງອອກຫັ້ນແຫຼະພີ່ນ້ອງ ຖ້າແກ້ໄຂເນາະ ວ່າຊິແກ້ໄຂແບບໃດແບບໃດພີ່ນ້ອງເນາະ ຖ້າວ່າອຸປະກອນເຮົາຫຼາຍເນາະພີ່ນ້ອງ ກະຊິເບິ່ງເດີ ບ່າວນ້ອຍຄິດວ່າເອົາກະເປົາບໍ່ ຫຼືວ່າຊິເອົາອັນ ລໍ້ແດງເນາະພີ່ນ້ອງເນາະ ລໍ້ແດງ ອໍ ເພິ່ນມາແຕ່ກ້ານກົບກ້ານອຶ່ງບໍ່ນະ ໄດ້ບໍ່ອ້າຍ? ໄດ້ໜ້ອຍໜຶ່ງ ເບິ່ງ ຂໍເບິ່ງແດ່ ອໍ ພີ່ນ້ອງ ເພິ່ນໄດ້ອຶ່ງບໍ່ນີ້ ເບິ່ງ ກົບບໍ່? ເອີ ອຶ່ງບໍ່ໄດ້ ບໍ່ມີອຶ່ງບໍ່? ບໍ່ ໂອ້ ນີ້ເດ້ພີ່ນ້ອງ ໂດຍ ສະບາຍດີເດີ ສະບາຍດີ ສະບາຍດີ ໂອ້ ມາແຕ່ນາບໍ່? ມາແຕ່ນາ ແມ່ນແຫຼະ ເອີ ເອົາໄດ້ກົບໄດ້ຂຽດມາຫຍັງຊັ້ນນີ້ ປາ ປາໄດ້ໜຶ່ງ ໂອ້ ໂດຍ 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 ເອົາ ຂອບໃຈ ຂອບໃຈ ຂຶ້ນນ້ຳອັນນັ້ນ ລາວມາແຕ່ນາພີ່ນ້ອງ ຜູ້ ລາວພີ່ນ້ອງເອີຍ ຊິເພິ່ນຖາມກັນພີ່ນ້ອງເນາະ ທາງອ້າຍແກ້ວ ໄດ້ກົບລາວວ່າ ນ້ຳ ຖ້າວ່າມັນຄ້ອຍທາງພີ້ ກໍນ້ຳມັນອາດຊິໄຫຼທາງນີ້ແດ່ເນາະພີ່ນ້ອງເນາະ ນີ້ເດ້ ແຕ່ວ່າມັນໄປຄ້ອຍທາງພຸ້ນ ແຕ່ວ່າທາງນີ້ມັນເປັນນູນເນາະ ນີ້ເດ້ພີ່ນ້ອງເນາະ ນ້ຳມັນກໍໄຫຼມາທາງພີ້ນຳຢູ່ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ມື້ນີ້ກໍເຂົ້າມາຫາທາງອ້າຍແກ້ວເພິ່ນແຫຼະເນາະ ກໍມາອັບເດດເພິ່ນ ກໍເປັນຫ່ວງເປັນໃຍເພິ່ນຢູ່ ຝົນຕົກແຮງມື້ຄືນນີ້ກໍເນາະ ກໍເລີຍວ່າເຂົ້າມາແຕ່ເຊົ້າພີ່ນ້ອງເອີຍ ເຂົ້າມາກໍແມ່ນອີ່ຫຼີເນາະພີ່ນ້ອງ ເພາະວ່ານ້ຳ ບໍ່ຕ້ອງຄິດວ່ານ້ຳຈະເຊາະດິນ ກໍເຊາະອີ່ຫຼີເນາະພີ່ນ້ອງເນາະ ໂອເຄ ສະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.